ນແຮ່ ຂວ້າງແຮ່ນຳກັນເດີທຸກຄົນເດີ. ຊິໝານບໍ່ບາດນີ້ທຸກຄົນເອີຍ. ປາສການເນາະ. ຈະເປັນພະຈັນ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ບໍ່ວ່າຈະຢູ່ໝ່ອງໃດໃຈໃດພີ່ນ້ອງເອີຍ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາເອັກຄືເກົ່າເດີທຸກຄົນເດີເນາະ. ມື້ນີ້ກໍຊິພາພີ່ນ້ອງທຸກຄົນອອກມາໄຮ່ມາສວນຄືເກົ່າທຸກຄົນເອີຍເນາະ. ມື້ນີ້ກະອອກໄປເສຍຫຍ້າມັນສຳປະຫຼັງເນາະ ຫຼືວ່າມັນຕົ້ນເນາະທຸກຄົນເນາະ. ແຕ່ວ່າມັນຕົ້ນຂອງບ່າວລາເອັກປີນີ້ກະຖືວ່າໂອເຄຢູ່ເນາະ ເພາະວ່າຝົນຕົກຫຼາຍຢູ່ປີນີ້ ໂອເຄຢູ່ ກະບໍ່ຄ່ອຍໄດ້ຕາຍຫຼາຍເນາະ. ຕາຍຢູ່ ແຕ່ວ່າຫາກະແຊມໃໝ່ແລ້ວ ແຕ່ຝົນຕົກແລ້ວກະມັນກະເລີຍຂຶ້ນມາໃໝ່ເນາະທຸກຄົນເນາະ. ເອົາ ເຮົາມາລຸ້ນນຳກັນພີ່ນ້ອງເອີຍ ວ່າປີນີ້ນະ ມັນສຳປະຫຼັງ ມັນຕົ້ນລາຄາເທົ່າໃດເນາະ ເນາະພີ່ນ້ອງເນາະ. ຊິຂຶ້ນຢູ່ບໍ່ ຫຼືວ່າຊິລົງເນາະ ເຮົາກະມາລຸ້ນນຳກັນທຸກຄົນເອີຍ. ເຮັດໄປເລື້ອຍໆນີ້ແຫຼະເຮົາເນາະ ເພາະວ່າອາຊີບເຮົາທາງດຽວກະຄືມັນສຳປະຫຼັງເນາະ ທີ່ເຮັດໄດ້ເນາະ ຢູ່ແຖວນີ້ ເຂດນີ້ເນາະ. ແລ້ວກະໄຮ່ ໄຮ່ກະຕ້ອງໄດ້ຫາປາໃໝ່ໆ ປາດົງໃຫຍ່ ຈັ່ງຊິງາມເຂົ້ານະ. ນີ້ເບິ່ງ ດຽວພາມາເບິ່ງມັນສຳປະຫຼັງກ່ອນທຸກຄົນ. ເຫັນບໍ່ ອັນນີ້ຄືສວນມັນສຳປະຫຼັງຂອງບ່າວລາເອັກເດີທຸກຄົນເດີ. ນີ້ ມື້ນີ້ອອກໄປເສຍຫຍ້າເນາະ ມານຳກັນກັບສາວຕີສອງຄົນຄືເກົ່າທຸກຄົນເນາະ. ອໍ ມັນກະງາມຢູ່ເນາະ ບາງໝ່ອງກະຕາຍກະມີ ເພາະວ່າມັນຕາຍຫຼາຍຢູ່ທຸກຄົນເອີຍ ກະເລີຍ ອັນນີ້ໄດ້ແຊມໃໝ່ແລ້ວເນາະນີ້ເນາະ. ໂອ້ ຫຍ້າກະຂຶ້ນຫຼາຍເນາະທຸກຄົນ ເພາະວ່າບໍ່ໄດ້ໃສ່ຢາຂ້າຫຍ້າເລີຍເດ້ທຸກຄົນເອີຍເນາະ ໃສ່ແຕ່ແຫ້ງຢ່າງດຽວ ມາເສຍ ມາຖາງເອົາເນາະ. ນີ້ ພຸ້ນ ຮອດເທິງພຸ້ນເນາະ ມັນກະບໍ່ໄດ້ຫຼາຍທຸກຄົນເອີຍ ໜ້ອຍເນາະ ແຕ່ວ່າມັນຍາວຊື່ໆເນາະ. ດິນຂອງບ່າວລາເອັກນີ້ ເອົາງ່າຍໆ ມັນຍາວອີກແລ້ວເນາະ ຄືກັບດິນໄຮ່ເນາະ ມັນບໍ່ໄດ້ກວ້າງເລີຍເດ້ນີ້. ອັນນີ້ກະ ນີ້ເດ້ ແດດເນາະ ຮອດໄມ້ວິກນີ້ເນາະ ແລະທາງນີ້ກະກົກກ້ວຍຫັ້ນເນາະນີ້ ເດ ກົກກ້ວຍສາມກົກຫັ້ນເນາະ ທາງໜ້າພຸ້ນນະທຸກຄົນ ແດດເນາະ ແລ້ວກະຍາວໄປພຸ້ນ ແລ້ວກະລົງມາພີ້ກະຊິເປັນຫ້ວຍນ້ຳແລ້ວທຸກຄົນເອີຍເນາະ ເປັນນ້ຳຫ້ວຍແລ້ວເນາະ. ມາ ມາທຸກຄົນມາ ຜູ້ໃດວ່າງມື້ນີ້ກະມາຊ່ອຍເສຍຫຍ້າ ຖາງຫຍ້າຊ່ອຍແດ່ເນາະ. ສະຫວັດດີຄັບ ຄົນສວຍຄັບ. ອໍ ຄົນສວຍແບບໄມ່ເນັ້ນສະຫວັດດີແລ້ວນະຄັບທຸກຄົນ ຕອນນີ້ນະ ຈະເນັ້ນການເຮັດວຽກຫຼາຍກວ່າເນາະ. ຖ້າບໍ່ສະບາຍດີຄົງບໍ່ມາເຮັດວຽກເນາະ. ມາແຕ່ເຊົ້າເລີຍທຸກຄົນເອີຍເນາະ. ເບິ່ງເນາະ ເພິ່ນເຮັດວຽກເນາະ ສົມຢູ່ເນາະ ສົມກັບເງິນຄ່າດອງ 15 ລ້ານກີບຢູ່ທຸກຄົນ. ແມ່ນບໍ່? ອໍ ຢອກກວນໃຈສາວຕີເນາະ ພໍດີແຫຼະ ຈັກໜ້ອຍລາວຊິເມືອເລີຍ. ຄ່າດອງເຈົ້າຈັກລ້ານເຮີ້ຍ? 500 ກີບ. 500 ກີບບໍ? ອໍ ປີກາຍຂາຍໄດ້ເທົ່າໃດເນາະ ສວນຫຼັງນີ້? ຮະ? ເບິດສວນນີ້ ປີກາຍນີ້ຂາຍໄດ້ເທົ່າໃດ? ມັນເງິນນະ 6 ລ້ານ. 6 ລ້ານບໍ? ອໍ 6 ລ້ານ ໂລເທົ່າໃດວະ? ໂລ 800 ເນາະ. ແມ່ນ. ໂລ 800 ທຸກຄົນເດີ. ຂາຍທັງເບິດສວນນີ້ເນາະ ປີກາຍນີ້ໄດ້ 6 ລ້ານທຸກຄົນ. 6 ລ້ານ ຫັກໃຫ້ ຈັ່ງໃດ? ຫັກໃຫ້ເດັກນ້ອຍໃນບ້ານຂອງສາວຕີກໍໝົດແລ້ວເນາະທຸກຄົນ. ແບ່ງກັນໃນເຮືອນອີກ. ແມ່ນ ເຂົາຢາກໄດ້ເດ້. ອໍ ເຂົາຢາກໄດ້ບໍ? ແມ່ນ ຢາກຊົກຢາກຕີເຂົາ. ໃຜບໍ່ຢາກໄດ້ເງິນ ຖາມແດ່ດູ. ອ້າວ ຂາຍແລ້ວກໍແບ່ງປັນກັນເນາະ ຄົນລະ 4-5 ແສນ 3 ແສນ ເບິດໄປທຸກຄົນ. ເບິດແລ້ວເງິນຂາຍມັນຕົ້ນປີນີ້ນະ. ໝົດແລ້ວ. ໂຕ ບໍ່ມີຈັກກີບ. ຕອນຂາຍນະເນາະ ໃຜໆກໍຢາກໄດ້ເງິນ ບັດຕອນເສຍຫຍ້ານີ້ບໍ່ເຫັນໜ້າຜູ້ໃດເລີຍເນາະ. ໃຜກໍຂີ້ຄ້ານເນາະ. ແມ່ນ ມາເບິ່ງນີ້ກໍມາເສຍຫຍ້າ. ປີນີ້ ເອົ້າ ເຈົ້າເສຍຜູ້ດຽວ ເຈົ້າກໍຂາຍຜູ້ດຽວເຈົ້າປີນີ້. ຂ້ອຍບໍ່ຢາກເດີ້ ຂ້ອຍມາຢືນຊື່ໆເດ້. ເຂົາເວົ້າພື້ນບໍ່ໄດ້ດອກ. ເວົ້າພື້ນຈັ່ງໃດ? ເຂົາເວົ້າຂີ້ຖີ່ເນາະ. ເອົ້າ ຂີ້ຖີ່ຫຍັງ ເຈົ້າສຽວຜູ້ດຽວ ເຈົ້າກໍໄດ້ເງິນຜູ້ດຽວແຫຼະເນາະ. ເຂົາບໍ່ໄດ້ຄິດແນວນັ້ນເດ້ ເຂົາຄິດວ່າຢູ່ເຮືອນດຽວກັນກໍຕ້ອງໄດ້ເງິນເນາະ. ອໍ ບໍ່ດອກ ໃຜຊິຄິດແນວນັ້ນເນາະ. ບໍ່ ເຈົ້າບໍ່ຄິດນັ້ນ. ມາທຸກຄົນ ດຽວບ່າວລາເອັກຈະພາທຸກຄົນນະໄປຫາເສຍຫຍ້າຢູ່ທາງກາງພຸ້ນເນາະ ເພາະວ່າແຄມທາງແມ່ນເຮົາປະກ່ອນ ໄວ້ມື້ໜ້າກ່ອນຈັ່ງເສຍເນາະ. ດຽວເຮົາຊິເລາະໄປເສຍພຸ້ນ ທາງກາງພຸ້ນກ່ອນເນາະ. ໄປ ເປັນຫຍັງ? ມັນຫົກແຮງ. ຫົກແຮງບໍ່? ບໍ່. ນີ້ ເຫັນບໍ່? ຫຍ້າຂຶ້ນຄັກເດີທຸກຄົນເດີເນາະ. ຫຼັງຈາກເສຍຫຍ້າໄຮ່ແລ້ວກະລຸຍເສຍຫຍ້າສວນມັນຕົ້ນຕໍ່ເນາະ. ໂອ້ຍ ບໍ່ມີມື້ພັກເລີຍບໍ່ບັດນີ້? ມີມື້ພັກເລີຍເນາະ. ມີແຕ່ມື້ເຮັດເນາະ. ແມ່ນ. ອໍ ຄັນເງິນນະຫຼາຍ ອອກຫຼາຍປານນີ້ຄືຊິ ຊາດນີ້ບໍ່ຕາຍດອກເນາະ ບໍ່ອຶດຢາກແລ້ວເນາະ. ເບິ່ງ ນີ້ ເບື່ອຂະໜາດຫຍ້າໂຕນີ້ນະທຸກຄົນເນາະ. ໂອ້ ອອກຫຼາຍກະດອກ ຈັກຊິອອກຫາຊິແຕກຫຍັງເນາະ. ໄປວາງມາຊອຍແດ່ທຸກຄົນເອີຍ ບໍ່ໄຫວແລ້ວ. ໄດ້ປະ? ໄດ້ລະບັດນີ້. ພຸ້ນ ເສຍໄປຫຼາຍເຕີບຢູ່ເນາະ ພຸ້ນ ມາແຕ່ລຸ່ມພຸ້ນແຫຼະ ຂຶ້ນມາເທິງພີ້ເນາະ. ດຽວມາເບິ່ງຫຍ້າທາງເທິງນີ້ທຸກຄົນເອີຍ ໂຄດຫຼາຍເລີຍເນາະ ເສຍຈົນບໍ່ໄຫວແລ້ວບາດນີ້ ຕາຍດອກທຸກຄົນ ນີ້ ໂອ້ໂຕ ໂອ້ ແບບນີ້ ຕາຍ ຕາຍທຸກຄົນ. ຫຍ້ານີ້ສູງກວ່າມັນຕົ້ນອີກ. ນີ້ ນີ້ ຫາເສຍໄດ້ເຄິ່ງໜຶ່ງ ທາງນີ້ໄປພຸ້ນນະ ເຕັມເລີຍ. ຕາຍທຸກຄົນເອີຍ. ໝູ່ບ້ານຂອງບ່າວລາເອັກເນາະ. ໂອເຄເນາະທຸກຄົນເນາະ, ຕອນນີ້ກໍຄືມາແຕ່ໄຮ່ມາແຕ່ສວນເລີຍພີ່ນ້ອງເອີຍ, ບໍ່ມີຫຍັງກິນຄືເກົ່າທຸກຄົນເອີຍເນາະ. ມື້ນີ້ກໍຊິພາທຸກຄົນຫາຢູ່ຫາກິນຄືເກົ່າເນາະ, ໄປຫາຫວ່ານແຫຂວ້າງແຫຄືເກົ່າເນາະ, ມາກັບຜູ້ສາວຄົນງາມທຸກຄົນ. ອັນນີ້ຄືບັນຍາກາດນ້ຳເຊເນາະ ທີ່ລົງຫຼາຍເຕີບເດີທຸກຄົນເດີ. ອັນນີ້ຄືນ້ຳເຊບ້ານແກ້ງຫຼວງເດີທຸກຄົນ, ເມືອງເຊໂປນ ແຂວງສະຫວັນນະເຂດເນາະ. ເປັນໝ່ອງຫາຢູ່ຫາກິນປະຈຳຂອງບ່າວລາເອັກເນາະ, ບໍ່ວ່າຈະຂວ້າງແຫ ໃສ່ມອງ ໃສ່ເບັດເນາະທຸກຄົນ, ກະເປັນເຊນີ້ແຫຼະທຸກຄົນເອີຍເນາະ. ແກ້ງແມ່ນພຸ້ນ ຢູ່ເທິງພຸ້ນເນາະ. ແຕ່ວ່າເຮົາຊິຫວ່ານແຫຂວ້າງແຫຕອນນີ້ຍັງບໍ່ໄດ້ເລີຍທຸກຄົນ, ເພາະວ່ານ້ຳຍັງແຫ້ງເນາະ, ເຮົາກະຊິໄດ້ຫວ່ານແຖວແຄມນີ້ແຫຼະເນາະ. ເບິ່ງເນາະ ດິນຊາຍຢູ່ໃນນີ້ນະ ໂຄດງາມເລີຍທຸກຄົນເນາະ, ເອົາໄປເຮັດເຮືອນ ເຮັດຊານ ເຮັດຫຍັງກະໄດ້ເລີຍທຸກຄົນເນາະ. ເຮັດເຮືອນ ກໍ່ເນາະ ດິນຊາຍ ນ້ຳຖ້ວມໃໝ່ເນາະ ມັນພັດມາ ງາມໆເລີຍທຸກຄົນເນາະ. ນີ້ເຫັນບໍ່? ນີ້ ໂອ້ໂຕ ຄັກຂະໜາດເນາະ. ນີ້ເນາະທຸກຄົນເນາະ, ໂອ້ ເບິ່ງຫີນນະ ອີຫຍັງເກາະ ຫີນບໍ່? ຫີນ ຫີນເນາະທຸກຄົນ. ນີ້ ຫີນງາມໆເລີຍ ມັນເປັນທຳມະຊາດເນາະທຸກຄົນ. ປາດໂທ້ ນີ້ ເຫັນບໍ່? ງາມຂະໜາດເນາະ. ນ້ຳເພິ່ນເຊາະໄປເຊາະມາເນາະ ກໍເລີຍເປັນຕາດຈັ່ງຊີ້ທຸກຄົນ. ໂອເຄທຸກຄົນເນາະ, ດຽວເຮົາໄປລຸ້ນນຳກັນຄືເກົ່າທຸກຄົນເອີຍ. ນ້ຳກະຍັງບໍ່ໄດ້ລົງຫຼາຍເນາະ, ລົງໜ້ອຍດຽວທຸກຄົນເອີຍເນາະ. ດຽວເຮົາຊິຫາຫວ່ານແຫຄືເກົ່າແຫຼະ. ນີ້ ເຫັນບໍ່ ນ້ຳເຊທຸກຄົນ. ປາດໂທ້ ສາວຕີ ສາວລາວ ສາວເຜົ່າບຣູເນາະ ພາທຸກຄົນໄປຫວ່ານແຫຂວ້າງແຫນຳກັນເດີທຸກຄົນເດີ. ວ່າຊິໝານບໍ່ບາດນີ້ທຸກຄົນເອີຍ? ໝານ ໝານກໍເບິ່ງເດີ. ໝານບໍ່ໝານກໍໄປລຸ້ນນຳກັນເນາະທຸກຄົນເນາະ. ແມ່ນ. ມືໂຄດດຳ. ຫາກໍມາແຕ່ເສຍຫຍ້າເດີທຸກຄົນ, ເສຍຫຍ້າມັນຕົ້ນເນາະ. ເສຍໄດ້ເຄິ່ງໜຶ່ງ ແລ້ວກະບໍ່ມີຫຍັງກິນເລີຍ ມາຮອດເຮືອນນະ ມີແຕ່ແຈ່ວເນາະ. ເຫັນແຕ່ສາວຕີຍັງຈ່ອຍແບບນີ້ເນາະ. ຍ້ອນບໍ່ມີແນວກິນນີ້ເນາະ. ແລ້ວກະບໍ່ໄດ້ສົດໃສຄືແຕ່ກີ້ແຕ່ເກົ່າ. ແຕ່ກີ້ເປັນໄດສົດໃສບໍ່? ສົດໃສ ງາມ ອົບອີ່ມ. ຕອນນີ້ສົດເສົ້າເນາະ. ສົດເສົ້າຈັກອີ່ຫຍັງ ຄືຄົນບໍ່ສະບາຍຕະຫຼອດເວລາ. ແນວກິນແຕ່ແຈ່ວເນາະ. ໂອ້ ນີ້ແຫຼະຢູ່ກັບລາເອັກເນາະ ພາກິນແຕ່ແຈ່ວ ກິນແຕ່ຜັກນີ້ແຫຼະເນາະ. ຈັກໜ້ອຍກໍບໍ່ຢູ່ແຫຼະ. ຊິໄປໃສເກາະ? ໄປທາງໃໝ່. ຊິໄປຫາເປີດໂລກໃໝ່ບໍ່? ໄປທາງໃໝ່ ແລ້ວກໍເຮັດນັ້ນເດ້. ອີຫຍັງທາງໃໝ່? ຕັດໄມ້ ແປວ່າທາງໃໝ່. ຕັດໄມ້ຊິເຮັດຮົ້ວເນາະ ຈັກໜ້ອຍເນາະ. ປາດໂທ້ ເຫັນບໍ່? ນ້ຳຍັງບໍ່ທັນໄດ້ລົງເລີຍເນາະທຸກຄົນ, ລົງໜ້ອຍດຽວອີ່ຫຼີເນາະ. ທຸກຄົນກຳລັງດຳເນີນການ. ເພິ່ນຊິຫວ່ານແຫໂຊໃຫ້ພີ່ນ້ອງເນາະ. ຄືຂະໜາດ ໂຄດຄືເລີຍເນາະ. ໂອ້ ເອົ້າ ເປັນຈັ່ງໃດບັດນີ້? ຫວ່ານບໍ່ເປັນ ໜັກພ້ອມ ຈ່ອຍໆແບບນີ້ ໃຫ້ຖືຫວ່ານແຫຫວ່ານຫຍັງອີກ. ບາດແລກແຮກໝານ ມາເດີນາງ ຊື້ບັງເຂົ້າຫຼາມໃສ່ແດ່ ມາເດີນາງ ຊື້ບັງເຂົ້າຫຼາມໃສ່ແດ່ ມີແຕ່ບັງຂາວບັງແດງ. ຟ້າວນະ ໂອ້ຍ ແມ່ນຊິມ່ວນເພງກໍໄດ້. ໂອ້ໂຫ ໂອ້ ບໍ່ໄດ້ເອົາຖົງຂາສັ້ນມາລະທຸກຄົນເນາະ. ໄດ້ຢູ່ ອີກແລ້ວ ນີ້ ຄືເກົ່າທຸກຄົນເອີຍ ປາລິນມາເນາະ. ເຫັນບໍ່? ແຕ້ມແລກ ເອົ້າ ຄືເກົ່າ ຄືເກົ່າ ໝານອີກແລ້ວ. ເຫັນດຳໆ ຢູ່ແມ່ນປາເນາະ ເປັນມືໄທບ້ານນອກ. ວິນຍານປາຊື່ໆ ບໍ? ໜ້າກໍຜູ້ຮ້າຍ ຍັງຫາກິນບໍ່ມານີ້. ເຈັບທີ່ສຸດທຸກຄົນ ພູດຄຳນີ້ໄດ້ໄງວະ? ລຸ້ນ ລຸ້ນ ລຸ້ນ. ໂອ້ ເອົາຖືກເນາະ ທຸກຄົນເອີຍ ແອະ ປາສະກາງເນາະ ໂອ້ ໄດ້ຕຳແຈ່ວ ໄດ້ຕຳແຈ່ວແລ້ວ ມາ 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 ຄິດວ່າບໍ່ໄດ້ຖືກໃດ ໂອ້ໂຫ ນີ້ ປາໂຕ ຍິນຄັກຂະໜາດ ໝົດແລ້ວບັດນີ້ ນີ້ໂຕໜຶ່ງນີ້ ນີ້ບໍ? ພຸ້ນ ນີ້ນະ ຖືກອີກແລ້ວ ມານເສີຍເນາະ ໂອ້ ຫວານບັກຄັກ ຄິດວ່າບໍ່ຖືກ ນັ້ນເດ້ ໂຕໜຶ່ງເຖາະ ເຖາະ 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 ບາດດຽວເນາະ ຫຼາຍໂຕຢູ່ທຸກຄົນ. ຜູ້ຖ່າຍນີ້ກໍຈັກແນວໃດເນາະ. ໂອ້ຍ. ໄດ້ເສີຍ ໂຕໜຶ່ງແລ້ວນັ້ນນະ. ເຫັນບໍ່? ປະຕູ ອ້າວ ມັນຕົກນະ ມີແຕ່ປານີ້ເນາະ ທຸກຄົນເນາະ. ພຸ້ນ ມັນຕົກຕົວໜຶ່ງນະ. ເປີດແຍງໄວ້ ມັນເຫ່ຍໝົດ ມຶງເຮັດອັນນີ້ນະ ເຫັນ ເຫັນ. ປາໂຕ ປາດິນມາກໍເໝາະກັບຄົນສັນດານມາ. ເໝາະ ໂອ້ ໄດ້ຫຼາຍເຕີບຢູ່ທຸກຄົນເອີຍ. ນີ້ ອ່ະ ຍັງຢູ່ຕິ. ອ່ະ ທຸກຄົນ ຕອນນີ້ຂອງກິນຂອງຢາກກະມາຮອດເຮືອນຮອດຊານແລ້ວເນາະ ບໍ່ໄດ້ຖ່າຍຄລິບໃຫ້ພີ່ນ້ອງເບິ່ງຄັກແນ່ລະອຽດເນາະ. ອັນນີ້ຊອຍປາ ອັນນີ້ແມ່ນປາດິນມາເນາະ. ມາ ມາທຸກຄົນ ກິນເຂົ້ານຳກັນເນາະ. ຕອນນີ້ກັບມາຮອດເຮືອນຮອດຊານແລ້ວເດີ ກິນເຂົ້າທ່ຽງນຳກັນພີ່ນ້ອງ. ໂຕ ນີ້ທຸກຄົນ ປາລິນມາເນາະ. ແຊບໆ ກິນເບິ່ງເທີມ. ແຊບ ໆ ຢ່າຢາກ. ກິນເຂົ້າກັບຫຼານສາວ ແລ້ວກໍຄອບຄົວເນາະ. ມະເຂືອ ຜູ້ສາວກິນຊອຍຈ້ຳເນາະທຸກຄົນ. ມາເດີ ມາເດີພີ່ນ້ອງເດີ ນີ້ເດີ ເຂົ້າທ່ຽງນຳກັນເນາະ. ຍາຍ່າ ແຊບບໍ່? ທັນຍາ ທັນຍາ ບໍ່ປາກ.